ເຈີເຮືອນຄັ້ງແລກເນາະ ຫຼັງຈາກສ້າງກໍ່ຂຶ້ນໄປ. ອັນນີ້ເຮົາບໍ່ໄດ້ຢູ່ເດີ ເຮົາບໍ່ໄດ້ຢູ່ ແຕ່ວ່າເຮົາໃຫ້ຊ່າງເປັນຜູ້ກໍ່ເນາະ. ຕອນນັ້ນກໍ່ຮອດແຕ່ນີ້ ເຮົາມາເຮັດປີກາຍ ແລ້ວເຮົາບໍ່ມີເວລາມາ. ການທີ່ເຮົາຢູ່ໄກນີ້ ເຮົາເສຍເວລາມາເຮັດເປັນເດືອນສອງເດືອນນັ້ນ ເຮົາຫາເງິນແລ້ວຈ້າງໃຫ້ຊ່າງເຮັດດີກວ່າ. ຕົວນີ້ກໍ່ຂຶ້ນເຕັມລະບົບ ຍັງແຕ່ຕັດຫຼັງຄາ. ຈັກເຮັດແນວໃດ ຂາຍເຄື່ອງຄືຊຸມື້ນີ້ ຊິລອດຫຼືບໍ່ລອດນີ້. ຕົວນີ້ນະ ຖາມໄດ້ດູທຸກຄົນ ຕົວນີ້ມັນເປັນ 4 ແມັດນີ້ນະ ວາງຕົວນີ້ ຂ້ອຍຊິເຮັດຄັນໄດໃສ່ນີ້ ຊິເຮັດເຕັມ ບັດຄືວ່າກວ້າງໂພດ ຊິເຮັດຫ້ອມບໍ່ ຊິເຮັດປະມານໃດ ຫຼືວ່າເຮັດຢູ່ຂ້າງນີ້ ແລ້ວໄວ້ຂ້າງນີ້ບໍ່ ເຮັດຂຶ້ນຂ້າງນີ້ບໍ່. ເພາະຈຸດປະສົງກໍຄືວ່າຂຶ້ນມານີ້ເນາະ ຂຶ້ນມານີ້ປຶບ ອັນນີ້ເປັນປະຕູເຮືອນໃຫຍ່ ອວຍທາງຊ້າຍນີ້ຈະເປັນຫ້ອງການ. ເອົາກ້ອງມາເບິ່ງດູ ຫ້ອງການກັບອັນດອກ ເຮັດເພື່ອເອົາໄວ້ຖ່າຍຄລິບຖ່າຍຫຍັງຫັ້ນນະ. ເຮົາຊິຈັດສັນພື້ນທີ່ ເຮັດໂຕະນັ່ງຢູ່ນີ້ ແລ້ວກະໂຊຟານ້ອຍຢູ່ນັ້ນ ມີບ່ອນຖ່າຍຄລິບ ຫຼືວ່າວາງສິນຄ້າ ແລ້ວກະໄລຟ໌ສົດແມ່ນຫຍັງປະມານນີ້ນະ. ເຂົ້າມານີ້ປຶບເນາະ ເຂົ້າມານີ້ນີ້ ຕົວນີ້ນີ້ ທຳອິດນີ້ວ່າຊິເຮັດຕໍ່ຈາກຫ້ອງການມາເດ້ ມາຈຳຕົວນີ້ ກໍ່ຂຶ້ນແລ້ວນີ້ ກໍ່ຂຶ້ນຮຽງນີ້ລະ ທັບອອກນີ້. ຄິດໄປຄິດມາແທ້ ຫ້ອງການເຮົາຈະໄດ້ 4 ຄູນ 6 ແຕ່ວ່າຮີດບ້ານນອກເຮົາລະມັນມີຜີເຮືອນເນາະ ມີຜີເຮືອນລະບໍ່ຮູ້ເອົາໄວ້ໃສບັດນີ້. ຜີເຮືອນ ຫຼືວ່າຫ້ອງພະຫັ້ນນະ ຄັນຊິເອົາໄວ້ຫ້ອງການ ມັນກະຄົນເຂົ້າຄົນອອກ ມັນເປັນສາທາລະນະເກີນໄປຫັ້ນນະ ກໍເລີຍວ່າຊິໄວ້ລັອກນີ້ ລັອກນີ້ສຳລັບທີ່ວ່າເອົາໄວ້ຫິ້ງພະ ຫຼືວ່າເປັນອັນນັ້ນ ເປັນຫ້ອງທີ່ວ່າໄວ້ຜີເຮືອນ. ມາເບິ່ງນີ້ນີ້ ອັນນີ້ຢາກແນະນຳທີ່ສຸດນີ້ ວົງກົບໜ້າ 20 20 ຄູນ 12 ຄວາມຕຸ້ຍຄວາມຖີ່ນີ້ບໍ່ໃຫ້ເວົ້າເລີຍ. ຝາຕົວນີ້ກໍ່ສອງຊັ້ນເດີ ກໍ່ຝາຊາວລວງນອນ ເພາະວ່າເບື້ອງນີ້ມັນເປັນເບື້ອງຕາເວັນຕົກເນາະ ເບື້ອງຕາເວັນຕົກນີ້ເຮົາຈະກໍ່ຝາຊາວຂຶ້ນຈົນເຕັມເລີຍ ໝົດຫຼາຍເຮືອນຫຼັງນີ້. ແລ້ວເບື້ອງນີ້ເຮົາກໍບໍ່ໄດ້ກໍ່ຝາຊາວເນາະ ເບື້ອງນີ້ເຮົາກໍເຮັດເປັນຝາ 10 ທຳມະດາ ເບື້ອງນີ້ ເພາະວ່າຕາເວັນຂຶ້ນທາງນີ້. ແລ້ວຫ້ອງຖັດມາເນາະ ຕໍ່ຈາກຫ້ອງພະມາກໍເປັນຫ້ອງນອນຂອງເຮົາ ຕົວນີ້ ນີ້ ຕົວນີ້ເປັນຫ້ອງນອນຂອງເຮົາ ບໍ່ກວ້າງ ເຮືອນຫຼັງໃຫຍ່ລະ ແຕ່ວ່າ